ສະບາຍດີທຸກຄົນ, ມື້ນີ້ເຮົາກໍຈະມາຣີວິວບ່ອນໄປເຮັດວຽກເນາະ ຢູ່ທີ່ບໍລິສັດເວີກຄາດ ບ່ອນເຮົາໄປເຮັດວຽກແຕ່ລະມື້ເນາະ. ແນມຊ້າຍແນມຂວາ ເບື້ອງຂວາກໍມີໜຶ່ງຄົນ ເບື້ອງຊ້າຍກໍມີໜຶ່ງຄົນເນາະ ນັ່ງຖ້າລົດເມຢູ່ທີ່ໂຮງງານໄຟຟ້າ ໃກ້ກັບພະລາມ 7 ໃກ້ກັບສະພານພະລາມ 7 ເນາະ. ທີ່ເຮົາເຫັນຢູ່ນີ້ແມ່ນລົດເມສາຍ 50 ເນາະ. ຕອນນີ້ເຮົາກຳລັງຖ້າລົດເມ 179 ທີ່ກຳລັງຈະມາ ລໍຖ້າຂຶ້ນລົດເພື່ອໄປເຮັດວຽກເນາະ. ແຕ່ລະມື້ເຮົາກໍຈະມາຂຶ້ນລົດເມຢູ່ບ່ອນນີ້ລະ. ນີ້ ລົດເມກໍມາແລ້ວ ສາຍ 179. ຂຶ້ນໄປເລີຍເນາະ. ຜູ້ໜຶ່ງເພິ່ນເກັບຄ່າລົດເມກໍມີແຕ່ 8 ບາດຕໍ່ຄົນເນາະ. ສຸດສາຍເລີຍເນາະ ໄປສຸດສາຍເລີຍ ຜູ້ໜຶ່ງ 8 ບາດທຸກຄົນເລີຍ. ນັ່ງຊິວໆໄປ ຄົນກໍບໍ່ຫຼາຍ. ເຮົາໄປສວຍແດ່ໜ້ອຍໜຶ່ງ ຄົນກໍມີຢູ່ສາມຄົນ ສີ່ຄົນເນາະ ຄົນບໍ່ເຕັມລົດ. ຂີ່ຊິວໄປເລື້ອຍໆ. ນີ້ແມ່ນສະພານຂ້າມແມ່ນ້ຳພະລາມ 7. ລົດກໍບໍ່ຫຼາຍປານໃດເນາະມື້ນີ້ ນັ່ງແບບຊິວໆໄປເລື້ອຍໆ. ໄປເລື້ອຍໆ ຮອດແຍກຂ້າມແມ່ນ້ຳ ສາຍສະພານພະລາມ 7 ແລ້ວກໍຊິວໄປເລື້ອຍໆ. ລົດກໍບໍ່ຕິດປານໃດເນາະມື້ນີ້ ປົກກະຕິກໍລົດຕິດ ມື້ນີ້ລົດໜ້ອຍ. ເຮົາກໍຈະໃຊ້ເວລານັ່ງແຕ່ນີ້ໄປບ່ອນເຮັດວຽກປະມານຊົ່ວໂມງໜຶ່ງເນາະ ບາງວັນກໍ 30 ຫາ 40 ນາທີ ອີງຕາມລົດຕິດລົດບໍ່ຕິດ. ຖ້າມື້ໃດເຮົາໄປວັນເສົາວັນອາທິດ ລົດກໍຈະບໍ່ຕິດຫຼາຍປານໃດ. ຖ້າຈັນເຖິງສຸກແລ້ວລົດກໍຈະຕິດແດ່ໜ້ອຍໜຶ່ງ ກໍໃຊ້ເວລາດົນອີກໜ້ອຍໜຶ່ງ. ກໍນັ່ງຊິວໄປເລື້ອຍໆເນາະ ກໍມີຄົນຂຶ້ນຄົນລົງປົກກະຕິ ແຕ່ບໍ່ຫຼາຍປານໃດເນາະ. ຄົນຫຼາຍສະເພາະແຕ່ຊ່ວງເຊົ້າ ຊ່ວງ 6 ໂມງ 7 ໂມງ ຫາ 8 9 ໂມງເລີ່ມບໍ່ມີແລ້ວ ເພາະວ່ານັກຮຽນເຂົາໄປ ເຂົາກໍໄປແຕ່ 6 ໂມງ 7 ໂມງເນາະ. ອັນນີ້ເຮົາເຂົ້າວຽກ 11 ໂມງ ເຮົາກໍໄປປະມານ 9 ໂມງ ອອກມາ 9 ໂມງ 9 ໂມງເຄິ່ງ ຫາ 10 ໂມງກໍຂຶ້ນລົດເມແລ້ວເນາະ. ນັ່ງຊິວໄປເລື້ອຍໆ. ນີ້ເພິ່ນກໍຈອດເອົາຄົນ. ສຳລັບເຮົາຖ່າຍນີ້ ເຮົາຖ່າຍແບບບໍ່ໝົດເນາະ ຖ່າຍເອົາສະເພາະແຕ່ເປັນຊ່ວງ. ຖ້າຖ່າຍເອົາໝົດມັນກໍຊິຫຼາຍກວ່ານີ້ເນາະ ເຮົາກໍຕັດຕໍ່ເອົາເປັນຊ່ວງເລັກໆນ້ອຍໆ ພໍໄດ້ໄວ້ເບິ່ງ. ອັນນີ້ແມ່ນລົດ ອັນນີ້ແມ່ນໃກ້ຊິຮອດແລ້ວເນາະນີ້ ຕັດພາບມາໃກ້ຊິຮອດແລ້ວ. ເຮົາເຮັດວຽກແມ່ນເຮັດຢູ່ພັງເບື້ອງນີ້ເນາະ ເຮົາກໍຈະມາລົງພັງເບື້ອງນີ້ເພື່ອຂ້າມອຸໂມງ ລົງໄປອຸໂມງສອດພັງເບື້ອງນັ້ນ. ນີ້ຮອດບ່ອນປ້າຍລົດບ່ອນເຮົາລົງແລ້ວເນາະ ເຊິ່ງໃກ້ກັບຕຶກໂອລິມເປຍ. ນີ້ບ່ອນເຮົາເຮັດວຽກນີ້ແມ່ນຢູ່ພຸ້ນເນາະ ຄອນໂດ ຫຼືວ່າຕຶກສີຊົມພູ. ບໍລິສັດເວີຄລາສຢູ່ຝັ່ງນັ້ນເນາະ. ເຮົາກໍຈະຍ່າງລົງມາອຸໂມງຢູ່ຝັ່ງນີ້ເນາະ ໃຫ້ສອດໄປຝັ່ງທາງເບື້ອງນັ້ນ ເພື່ອຄວາມໄປເຮັດວຽກເນາະ ລົງບັນໄດເລື່ອນ. ຖືວ່າມາມື້ນີ້ກໍຄົນກໍບໍ່ຫຼາຍປານໃດ ປົກກະຕິກໍຄົນຫຼາຍຢູ່ເດ້ ແຕ່ລົງໄປກໍບ່ອນທີ່ກວດຄົນເຂົ້າເນາະ ຄົນເຂົ້າຄົນອອກ. ບ່ອນນີ້ປົກກະຕິເພິ່ນກໍຈະກວດ ເພາະວ່າເຮົາມາທຸກວັນແລ້ວ ເພິ່ນກໍເຄີຍກວດແລ້ວ ເພິ່ນກໍຈື່ເນາະ ມາເຫັນກັນຕະຫຼອດ ເພິ່ນກໍເລີຍບໍ່ກວດ ເພິ່ນເລີຍໃຫ້ຜ່ານໄປເລີຍເນາະ. ແລ້ວກໍຍ່າງມາເລື້ອຍໆ ຍ່າງຂ້າມມາຝັ່ງເບື້ອງນີ້ເນາະ ເພື່ອເຮົາຈະຂຶ້ນທາງຂ້າມມາທາງຝັ່ງເບື້ອງບ່ອນເຮົາເຮັດວຽກເນາະ. ອັນນີ້ແມ່ນທາງລົງ ທາງລົງໄປອຸໂມງບ່ອນນັ້ນ ລົດໄຟໃຕ້ດິນເນາະ. ບໍ່ເຄີຍໄປຈັກເທື່ອດອກຝັ່ງນີ້ ກໍມີແຕ່ຍ່າງຂ້າມມາທາງນີ້. ນີ້ເຮົາກໍຂຶ້ນບັນໄດຂ້າມມາເບື້ອງນີ້. ຂຶ້ນມາຮອດຝັ່ງນີ້ເນາະ ຂຶ້ນມາຮອດຝັ່ງນີ້ແລ້ວ ບ່ອນເຮົາລົງໄປຕະກີ້ນີ້ເນາະ ອຸໂມງຝັ່ງນັ້ນ ມາສອດຝັ່ງນີ້ ກໍຊິຍ່າງໄປປະມານ ບ່ອນເຮັດວຽກປະມານ 25 ຫຼື 30 ແມັດນັ້ນລະ ປະມານນັ້ນລະ ຍ່າງໄປເລື້ອຍໆ. ມື້ນີ້ກໍແດດແຮງນະ ມື້ນີ້ແດດໂຄດແຮງເລີຍມື້ນີ້. ນີ້ແມ່ນຕຶກໂອລິມເປຍ ບ່ອນເຮົາລົງເນາະ ເຊິ່ງກັບໜ້າບໍລິສັດ ກົງກັນຂ້າມ ຄົນລະຟາກທາງເນາະ. ຍ່າງໄປ ກໍໃກ້ຊິຮອດບ່ອນເຮົາເຮັດວຽກແລ້ວ. ມັນຈະເປັນແຖວເລີຍເນາະ ແຖວເຂດ ແຖວອັນນ່າ ບ່ອນເຮັດວຽກມັນຈະມີແບບເປັນຮ່ອງຂອງໃຜຂອງມັນເນາະ. ນີ້ເຮົາກໍມາຮອດໜ້າບໍລິສັດບ່ອນເຮົາເຮັດວຽກແລ້ວ ບໍລິສັດເວີຄລາສ. ຕຶກສີຊົມພູ ເຮົາກໍຍ່າງເລີຍໄປເນາະ. ບ່ອນເຮົາຢູ່ນີ້ແມ່ນລັດຊະດາ. ມາຮອດແລ້ວ ກໍສະແກນນິ້ວ ສະແກນນິ້ວມື. ເຮົາກໍຍ່າງເຂົ້າຫ້ອງ ນີ້ແມ່ນບ່ອນເຮົາເຮັດວຽກເນາະ ຫ້ອງສະຕັອກ ຂົນເຄື່ອງ ເກັບເຄື່ອງເກັບຂອງ. ແລ້ວກໍເອົາຖົງໄວ້ ແລ້ວກໍຈັບຂວດນ້ຳໄປກິນເຂົ້າເຊົ້າ.